ສະບາຍດີທຸກຄົນ ເພື່ອນໆເຟສ ເພື່ອນໆຢູທູບ. ນີ້ເຮົາກໍມີໂອກາດມາໄຫວ້ມາກາບແມ່ຍ່າສີປະທຸມມາ ພ້ອມຍາປູ່ສີສຸໂທ. ຢູ່ອັນ ດຽວນີ້ເພິ່ນເຮັດກໍ່ໄມ້ຄົນຍ່າງ ແຕ່ກ່ອນບໍ່ໄດ້ມີກໍ່ ເພິ່ນມີແຕ່ເຮັດຫົນທາງແບບຊີເມັນປູແຕ່ກ່ອນນະ. ອັນນີ້ເພິ່ນລະເລີຍໃຫ້ເຮັດນີ້ລະ ຕົ້ນຄຳຊະໂນດຕອນຍັງໜຸ່ມນີ້ລະ. ເທິງໆນີ້ແມ່ນເພິ່ນໃຫຍ່ແລ້ວນີ້ ມີຕົ້ນໃຫຍ່ຕົ້ນນ້ອຍນີ້ລະ. ແຕ່ກີ້ກໍມາແຕ່ກ່ອນ ນັ້ນນີ້ແມ່ນຕົ້ນເດື່ອໃຫຍ່ນີ້ນະ ບ່ອນເພິ່ນມາຂໍເລກຂໍອັນນັ້ນແຕ່ກີ້. ບັດນີ້ເພິ່ນເອົາແນວອ້ອມລະ ແຕ່ກ່ອນເພິ່ນເອົາແປ້ງເອົາຫຍັງມາ ເອົາແປ້ງເອົາຫຍັງມາທາຂໍເລກຂໍຫວຍ ດຽວເພິ່ນບໍ່ໃຫ້ຄົນເຂົ້າ. ແລ້ວທາງລຸ່ມນີ້ຈະເປັນນ້ຳສ້າງ ເປັນບໍ່ນ້ຳທາງລຸ່ມນີ້. ນີ້ລະຕົ້ນເດື່ອໃຫຍ່ ເພິ່ນສັກສິດແທ້ຢູ່ນີ້. ບັດນີ້ເພິ່ນບໍ່ໃຫ້ຂ້າມ ເພິ່ນໃຫ້ຍ່າງໂຄ້ງ ແຕ່ບັດນີ້ດຽວເພິ່ນໃຫ້ຍ່າງກັບຄືນ. ເອົາ ຖ່າຍແລ້ວຖ່າຍເລົ່າ. ນີ້ລະຕົ້ນເດື່ອເພິ່ນ ໂອ້ ແຕ່ກີ້ເພິ່ນນັ້ນໃຫ້ຄົນເຂົ້າ ບັດນີ້ເພິ່ນບໍ່ໃຫ້ເຂົ້າລະ ເພາະວ່າຄົນລົງໄປຈົກນ້ຳແຖວນີ້ຫຼາຍນີ້. ນີ້ເປັນບໍ່ນ້ຳ ບໍ່ນ້ຳສັກສິດ. ຕົ້ນເດື່ອນີ້ເພິ່ນກໍລົ້ມໄດ້ຫຼາຍປີລະ ແຕ່ 2019 ມາກໍເພິ່ນກໍລົ້ມຢູ່ແລ້ວ. ເອົາ ບັດນີ້ເພິ່ນບໍ່ໃຫ້ຜ່ານແລ້ວ ບັດນີ້ເຮົາຕ້ອງ ເພິ່ນເຮັດສະຫຼາມນີ້ຜ່ານໄປບ່ອນອື່ນ. ສະໄໝແຕ່ກີ້ກໍມາ ກໍຝັນຕອນນັ້ນນະ ວ່າເປັນໜອງເປັນນ້ຳຢູ່ນີ້ ເປັນນ້ຳ ເປັນໜອງກວ້າງ ເລີຍຂີ່ເຮືອພາຍມານີ້ ແຕ່ພຸ້ນ ແຕ່ຕອນກ່ອນມາທີແລກພຸ້ນ ແຕ່ກໍບໍ່ເຄີຍມາດອກ ແລ້ວຝັນວ່າມາຈອດເຮືອຢູ່ບົນຮາກງ່າໄມ້ ເປັນທ່ອນໄມ້ຟູນ້ຳແບບນີ້ກໍແບບຕົ້ນເດື່ອແຕ່ກີ້ນະ ຢູ່ກ້ອງຕົ້ນເດື່ອນີ້ ຄວາມຝັນວ່າເປັນນ້ຳຢູ່ນີ້ນະ ເລີຍມາຂີ່ເຮືອມາ ແລ້ວມາຂໍອັນຈອດນອນພັກຜ່ອນຢູ່ບ່ອນວ່າເປັນຂອນໄມ້ຕົ້ນເດື່ອລະ. ແລ້ວຄັນວ່ານອນພັດຢ້ານນັ້ນຝົນຢ້ານລົມມາ ເລີຍຂໍຂຶ້ນໄປເທິງວ່າຊັ້ນເດ ຂຶ້ນໄປທາງໂຄກເບື້ອງນັ້ນ ແລ້ວເປັນບ້ານຄົນ ຕອນຄວາມຝັນວ່າ ກ່ອນທີແລກມາອັນຄຳຊະໂນດ ແຕ່ 2016 ນີ້ລະ. ແລ້ວເປັນຄວາມຝັນແບບຄືວ່າເປັນນ້ຳຢູ່ນີ້ ແຕ່ບໍ່ເປັນນ້ຳ ກໍຊິເປັນດົງເປັນໂຄກແນວນີ້ລະ. ແລ້ວບັດນີ້ເພິ່ນນັ້ນບໍ່ໃຫ້ທາແປ້ງຢູ່ຕົ້ນນັ້ນ ບັດນີ້ເພິ່ນເອົາມາຕົ້ນແຖວນີ້ບັດນີ້ ແລ້ວແປ້ງ ໂອ້ ເຮົານີ້ວະ ບັດນີ້ເພິ່ນໄດ້ໂຄ້ງ ບັດນີ້ຊິໂຄ້ງໄປພຸ້ນລະ ທາງບໍ່ນ້ຳສັກສິດພຸ້ນລະ. ເພິ່ນເປັນເກາະເປັນດອນຄຳຊະໂນດເດ້. ເອົາ ບັດນີ້ເຮົາກໍຊິຖ່າຍອ້ອມທາງນີ້.